ສະບາຍດີ, ເຊີນທ່ານມາຕິດຕາມຂ່າວປະຈຳວັນຂອງເມືອງພີນ. ການນຳເມືອງພີນລົງເຜີຍແຜ່ວຽກງານຮອບດ້ານ ແລະ ປະກາດປັບປຸງການຈັດຕັ້ງບ້ານອາເລົາໃໝ່ ໃນຕອນເຊົ້າວັນທີ 28 ພະຈິກ 2024 ຢູ່ທີ່ໂຮງຮຽນປະຖົມບ້ານອາເລົາໃໝ່, ການນຳເມືອງພີນໄດ້ລົງເຜີຍແຜ່ວຽກງານການພັດທະນາຮອບດ້ານ ແລະ ປະກາດປັບປຸງການຈັດຕັ້ງບ້ານອາເລົາໃໝ່ ທີ່ຂຶ້ນກັບກຸ່ມບ້ານພັດທະນາທີ 13 ເມືອງພີນ ແຂວງສະຫວັນນະເຂດ ໂດຍໃຫ້ກຽດເປັນປະທານຂອງ ສະຫາຍ ສຸດໃຈ ໄຊຍະວົງ ວ່າການເລຂາພັກເມືອງ ວ່າການເຈົ້າເມືອງພີນ. ມີຄະນະປະຈຳພັກເມືອງ, ຄະນະປັບປຸງການຈັດຕັ້ງຂັ້ນເມືອງ, ຄະນະຊີ້ນຳກຸ່ມບ້ານ, ຄະນະພັກຮາກຖານ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບການນຳພາຊີ້ນຳຂອງຄະນະພັກບ້ານໃນໄລຍະຜ່ານມາ. ບ້ານອາເລົາໃໝ່ມີສະມາຊິກພັກ ສີ່ສະຫາຍ, ຍິງສອງສະຫາຍ. ມີ 73 ຫຼັງຄາ, ມີ 95 ຄອບຄົວ, ມີພົນລະເມືອງ 451 ຄົນ, ຍິງ 223 ຄົນ, ເປັນຊົນເຜົ່າບຣູ, ນັບຖືຜີ, ອາຊີບສ່ວນໃຫຍ່ແມ່ນເຮັດນາ, ປູກຝັງລ້ຽງສັດ, ຕັ້ງຫ່າງຈາກເທດສະບານເມືອງພີນ 30 ກິໂລແມັດ, ມີເນື້ອທີ່ນາ 140 ເຮັກຕາ, ສະເລ່ຍ 1.7 ໂຕນຕໍ່ເຮັກຕາ, ສະເລ່ຍໃສ່ຫົວຄົນໄດ້ 400 ກິໂລເຂົ້າເປືອກຕໍ່ຄົນຕໍ່ປີ. ມີສັດລ້ຽງ 300 ກວ່າໂຕ, ມີໜອງລ້ຽງປາ 15 ໜອງ, ລຶບລ້າງຄອບຄົວທຸກຍາກໄດ້ 20 ສ່ວນຮ້ອຍ. ຈາກນັ້ນບັນດາທ່ານຫົວໜ້າຫ້ອງການແຕ່ລະຂະແໜງການກໍໄດ້ຜັດປ່ຽນກັນຂຶ້ນຜ່ານເອກະສານ ແລະ ແນະນຳວຽກງານແຕ່ລະຂົງເຂດວຽກງານຂອງຕົນ ເຊັ່ນ ຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ວຽກງານໂຍທາທິການ ແລະ ຂົນສົ່ງ, ວຽກງານກະສິກຳປ່າໄມ້ ແລະ ພັດທະນາຊົນນະບົດ. ຈາກນັ້ນສະຫາຍ ວິໄລວັນ ໄຊວົງຄຳ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຜ່ານມະຕິ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະພັກຄະນະບ້ານອາເລົາຊຸດໃໝ່, ໂດຍໄດ້ແຕ່ງຕັ້ງສະຫາຍ ຮ້ອຍໂທ ສຸກສະໄໝ ມະນີແສງ ເປັນເລຂາໜ່ວຍພັກ, ທັງເປັນນາຍບ້ານອາເລົາໃໝ່. ສະຫາຍ ຮ້ອຍໂທ ຄຳແພງ ວົງກັນທ້າວ ເປັນຮອງເລຂາ, ເປັນຮອງນາຍບ້ານ, ສະຫາຍ ອາດົມ ຄູນວິເສດ ເປັນກຳມະການໜ່ວຍພັກ, ເປັນຮອງນາຍບ້ານ, ສະຫາຍ ສີຫາ ເຫຼືອງອາລັນ ເປັນຮອງນາຍບ້ານ, ສະຫາຍ ບຸນອ່ອນ ຄູນວິເສດ ເປັນຮອງນາຍບ້ານ. ໃນຕອນທ້າຍກອງປະຊຸມກໍຍັງໄດ້ຮັບຟັງການໂອ້ລົມຈາກສະຫາຍ ສຸດໃຈ ໄຊຍະວົງ ວ່າການເລຂາພັກເມືອງ ວ່າການເຈົ້າເມືອງພີນຕື່ມອີກ. ຂໍຂອບໃຈທີ່ໃຫ້ກຽດຕິດຕາມ.